ຕອນນີ້ແມ່ນກຳລັງລວບລວມລາຍຊື່ເນາະ ຂຽນລາຍຊື່ໃສ່ອັນນະ ແຕ່ລະແພັກ ແຕ່ລະແພັກເນາະ ລະອຽດດີເນາະ ເພື່ອບໍ່ເປັນການຫຍຸ້ງຍາກໃຫ້ແກ່ເຮົາ ເວລາໄປມອບໃຫ້ໜ່ວຍງານເຂົາ. ຄືບໍ່ພັບກ່ອນແລ້ວຕັດບາດດຽວ? ພັບແລ້ວຕັດບາດດຽວ. ມັນຍາກເດ້ແຫຼະ ຫຼາຍຂັ້ນຕອນ ຫຼາຍດ້ານໝົດ. ພັບໃນນີ້ກ່ອນ ພັບແລ້ວມັນບໍ່ໄດ້ຕັດອີກບາດໜຶ່ງ. ພັບເນາະ ຂາຍບໍ່ ພັບແລ້ວມັນໄດ້ສາມນະ ເນາະ. ກະເອົາ ຖະໜັດ ເຮັດແບບນີ້ ຕັດສາມເທື່ອແລ້ວມັນໄດ້ລາຍລະອຽດ ແລ້ວເຮົາຊິໃຫ້ທ່ານວິນັດນີ້ເນາະ ໃຫ້ເພິ່ນເປັນສະຫຼຸບບັນຊີເນາະ ແລ້ວກະຕິດຕາມເບິ່ງນຳກັນເນາະ ຊິຂຽນລາຍລະອຽດ ບວກລົບຄູນຫານກະຊິຜ່ານກ້ອງນີ້ແຫຼະເນາະ ເປັນພະຍານນຳກັນເນາະ. ຕອນນີ້ທາງທີມງານເຮົາເນາະ ກໍໄດ້ກະກຽມໄດ້ບັດນີ້ນະ ກະກຽມເອົາເຂົ້າຂອງທີ່ວ່າຈະໄປມອບໃຫ້ທາງໜ່ວຍງານສະເພາະກິດຢູ່ເມືອງລ້ອງຊານເຮົາເນາະ. ຂ້າມຝັ່ງມາທາງຫຍັງນີ້ ກອງເລີຍ ກອງເລີຍ. ຖ່າຍ ຈະໄປລົດ ຈະໃຫ້ມັນຕ່ຳນະ. ແບ່ງດີ ໆ. ອັນນີ້ໄດ້ສອງໝູ່ບ້ານແລ້ວເນາະ. ມາເດີ ມາເຮັດບຸນນຳກັນທຸກຄົນ. ເປັນຈິດຮ່ວມໃຈກັນ ຊ່ວຍເຫຼືອ ຊ່ວຍເຫຼືອກັນ. ເອົາ ມືກ້ອງໄດ້ເລື່ອງ ໄດ້ເລື່ອງ ມືກ້ອງກັບຂ້າງນີ້. ໂອ້ ສາມໝູ່ບ້ານນີ້ເກືອບເຕັມແລ້ວເດ້ເນາະ ເກືອບເຕັມໝອກໜຶ່ງລະ. ສຸດຍອດ ສຸດຍອດ. ຍົກໂປ້ໄດ້ແມ ຍົກໂປ້ໄດ້ແມ ມາ ໄປເຮັດຊີຣຽສເລີຍ. ອັນນີ້ກໍແມ່ນເຄື່ອງຂອງທີ່ວ່າເຮົາເອົາໄປໃສ່ລົດແລ້ວເນາະທຸກຄົນ. ໂອ້ ເຕັມ ແຕ່ວ່າຍັງບໍ່ທັນໄດ້ໝົດອັນນີ້ນະ ຍັງບໍ່ໝົດອີກເນາະ. ຈັ່ງໃດ ສູ້ບໍ່? ອັນນີ້ໄດ້ສູ້ບໍ່? ສູ້ຕະຫຼອດເນາະ ສອງມື້ແລ້ວ ມື້ນີ້ມື້ສຸດທ້າຍແລ້ວ ພາລະກິດໃກ້ຈະສຳເລັດແລ້ວ ຍັງໜ້ອຍໜຶ່ງ. ອັນນີ້ກໍຍັງ ຈັກໜ້ອຍຊິຂົນໄປອີກອັນນີ້ນະ. ເອົານີ້ໃຫ້ບ້ານເລີຍເນາະ. ຜິດແຜນໜ້ອຍໜຶ່ງທຸກຄົນ ຜິດພາດໜ້ອຍໜຶ່ງ ໄດ້ແກ້ໄຂໃໝ່ໝົດເລີຍອັນນີ້ນະ. ເຈັດບ້ານບໍ່? ມ່ວນ ຜິດພາດໜ້ອຍໜຶ່ງເນາະ. ບ້ານເຮົາບໍ່ມີນະ. ທຸກຄົນ ເມື່ອຍຂະໜາດເລີຍ ມີການຜິດພາດໜ້ອຍໜຶ່ງເນາະ ຜິດພາດໜ້ອຍໜຶ່ງເມື່ອກີ້ຫັ້ນນະ ເພາະວ່າແພັກເຄື່ອງຫັ້ນ ທຳອິດວ່າຖືກແລ້ວ. ອັນນີ້ກໍທີມງານເຮົາ ຕອນນີ້ກຳລັງອອກໄປແລ້ວທຸກຄົນ. ອ້າຍ ຫົວໜ້າໜ່ວຍງານເຮົາເປັນຈັ່ງໃດ? ໃກ້ຈະສຳເລັດແລ້ວໃດ໋. ກຳລັງຈະພາກັນໄປໃສນີ້ນະ? ພາກັນໄປມອບເຄື່ອງໃຫ້ສາທາ. ໂອ້ ເປົ້າໝາຍໃນອັນນະ ການມອບ ເຮົາຈະມອບໃຫ້ຈຸດລວມເລີຍ ແລ້ວກະເພື່ອນັ້ນກະໃຫ້ຄະນະສະເພາະກິດເຂົາເຈົ້າເລາະຢາຍເຂດບ້ານເນາະ. ໂອ້ ເຮົາຈະບໍ່ສາມາດລົງໄປທີ່ບ້ານແດງໄດ້ເນາະ ມັນມີຄວາມສ່ຽງຫຼາຍ. ໃຫ້ທີມງານທີ່ວ່າເຮັດວຽກໂຕນີ້ໄປມອບ ດ້ວຍຕົວເອງ. ກຳລັງໃກ້ຊິຮອດແລ້ວເນາະ ຕອນນີ້ຫັ້ນນະ ອອກໄປກັບທີມງານຫຼາຍຄົນ ບໍ່ແມ່ນຫຼາຍຄົນນະ ຫ້າຄົນ ເພາະວ່າໄປຫຼາຍຄົນບໍ່ໄດ້ດຽວນີ້ຫັ້ນນະ ຊ່ວງນີ້ເປັນຊ່ວງວິກິດເນາະ ເພິ່ນບໍ່ໃຫ້ຊຸມນຸມເກີນຫັ້ນນະ ຫ້າຫົກຄົນເນາະ. ອອກໄປເປົ້າໝາຍທີ່ວ່າທາງທີມງານເຂົາຈະໄປມອບກໍມີຢູ່ເຈັດໝູ່ບ້ານ ເຈັດໝູ່ບ້ານ ແຕ່ວ່າມີແຕ່ໝູ່ບ້ານດຽວທີ່ສາມາດໄປ ມີແຕ່ໝູ່ບ້ານດຽວຫັ້ນເນາະ ທີ່ວ່າສາມາດໄປອັນນາເຖິງທີ່ໄດ້ເນາະ ເພາະວ່າເປັນບ້ານທີ່ວ່າຍັງບໍ່ມີຄວາມສ່ຽງຫຼາຍຫັ້ນນະ. ຕອນນີ້ເຮົາກຳລັງໄປອັນ ຊິມອບເຄື່ອງເນາະ ຊິມອບເຄື່ອງ. ເຄື່ອງມີຈັກຖົງ ຂໍຊິຖາມເລີຍມື້ນີ້ນະ. ສູ້ໆເດີທຸກຄົນ. ເຄື່ອງມີຈັກຖົງ? ເຊັນຊື່ຢູ່ຕິ ເຄື່ອງມີຈັກຖົງເຊັນ? ພາລະຊິພາໄປຕຶກເບັດນຳກັນ. ໄປຖ້າເບິ່ງຄລິບຕົກເບັດ. ເກົ້າເດ້. ຮ້ອຍເທົ່າໃດ? 119ເດ້. ຕອນນີ້ກໍຍັງບໍ່ທັນຮູ້ວ່າຈຸດໝາຍທີ່ວ່າເຮົາຈະໄປມອບຫັ້ນ ມັນຈະເປັນແນວໃດເນາະ. ວ່າບ່ອນແຕ່ເຈົ້າແຕ່ນາຍເພິ່ນຕັ້ງທີ່ດີໆເດ້ ເຊັນ. ເຮົາເຮັດຄວາມດີຢ່າຊິໄປຢ້ານຜູ້ໃດເນາະ. ຄົນງາມ ງາມຢູ່ຫັ້ນ. ໂອ້ ຂອງກໍເລີ່ມຢູ່ພຸ້ນ. ໃສ່ແລ້ວຄັບ ຕາຍ ຈັກຊິໄປເອົາມ້ຽນບ່ອນໃດເນາະ. ຈຸດໝາຍທີໜຶ່ງທີ່ວ່າຈະໄປມອບກໍຄືຢູ່ນີ້ ຄົນລະແມັດ ຄົນລະແມັດ ກຽມໂລດເດີ. ຫ່າງກັນນະ ບໍ່ໃຫ້ຢູ່ຕິດກັນເລີຍເນາະ. ຕອນນີ້ເຮົາກໍມາຮອດສະຖານທີ່ທີ່ວ່າຈຸດມຸ່ງໝາຍທີ່ວ່າຈະມອບເຄື່ອງໃຫ້ເຂົາແລ້ວເນາະ. ແຕ່ວ່າເຮົາຕ້ອງຮັກສາໄລຍະຫ່າງເນາະ. ໂອ້ຍ ເມື່ອຍ. ສະບາຍດີເອື້ອຍ. ຍັງຕົກລົງລົມກັນວ່າຊິເຮັດແນວໃດ ມອບໄປຈຸດເປົ້າໝາຍທາງໃດແດ່ເນາະ ເພາະວ່າມັນໄປເຖິງທີ່ມັນຍາກເນາະທຸກຄົນ. ນີ້ມັນເຫຼື້ອມຕາໂພດ. ຊິໄດ້ເອົາເຄື່ອງນີ້ລົງເຂົ້າໃນເນາະ. ຫົກ ໂຕນີ້ເອົາໄປໃຫ້ບ້ານເອົາໂຕນີ້. ບໍ່ ໂຕນີ້ ອັນນີ້ໂຕທີ່ໃສ່ ມີລິບຊ່ວຍເຫຼືອ. ອັນນ່າເອື້ອຍ ອັນເຄື່ອງອັນນີ້ມັນປະຢູ່ນີ້ໝົດເລີຍຫວາ? ເຄື່ອງອັນນີ້ນະ ເຄື່ອງຫຼາຍເນາະ. ນີ້ລົດອັນນີ້ແຫຼະ ເປັນລົດອັນນີ້ແລ້ວໃສ່ໃນກໍເລາະໄປ. ອັນນີ້ບໍ່ພໍ ເຈົ້າລົດຫ້ອງການນີ້ ຜິດພາດ ເອົາໃຫ້ດີລະ. ນີ້ໝົດເລີຍ ນີ້ຫວາ? ອັນນີ້ເອົາເຄື່ອງຂອງອັນນີ້ມາປະຢູ່ໃນເນາະ. ນີ້ ອັນນີ້ເລີຍ ອັນນີ້ກໍສູນທີ່ວ່າເຂົາມອບເນາະ. ສະບາຍດີ ອາດຈະເປັນເອື້ອຍເນາະ ຖະແຫຼງຂ່າວເມືອງຄັບ. ສູ້ໆ. ກໍຍັງຫຼາຍຢູ່. ບ້ານແດງນະ ບ້ານແດງ ຊຸດໜຶ່ງຕໍ່ຄອບຄົວໜຶ່ງ. ແມ່ນ ແຕ່ວ່າເຈັດໝູ່ບ້ານໄດ້ເພິ່ນໄລ່ຫັ້ນ. ມີອີກຫົກຖົງເລີຍນີ້. ແມ່ນ ອັນນີ້ແມ່ນສ່ວນທີ່ວ່າຈະຍັງເຫຼືອເນາະ ຈະໄປມອບໃຫ້ອັນນ່າທາງບ້ານ ກໍຄືບ້ານໂພນເລົາຫັ້ນແຫຼະ. ຍັງຫົກຖົງຢູ່ໃນລົດພຸ້ນອີກ. ແລ້ວກາເຟໃສ່ ເອົາກາເຟໃສ່ນີ້ເລີຍ. ເຮົາຈົ່ງໄວ້ແຕ່ສອງໝູ່ບ້ານແລ້ວ ແຕ່ວັງຫຼວງກັບໂພນເລົາແລ້ວກໍແລ້ວເນາະ. ດຽວລົງເບິດ. ພໍໄປເຮັດນ້ຳດື່ມແລ້ວ ກາຟອກກາເຟອັນໃດແມ່ນຈະມອບໃຫ້ອັນນ່າ ໜ່ວຍສະເພາະກິດທີ່ວ່າເຂົາຍາມເນາະ ຍາມຢູ່ແຕ່ລະໝູ່ບ້ານຫັ້ນນະ ໝູ່ບ້ານໜຶ່ງເພິ່ນຈະຍາມຢູ່ໜຶ່ງແຫ່ງເນາະ ກໍຄືທາງດ່ານເຂົາເຮັດເປັນດ່ານເລີຍທຸກຄົນ. ເມື່ອຍ ໄປຮະ ຕົວນັ້ນເປັນໄລຟ໌ສົດເດີ. ດຽວຊິຜ່ານເອກະສານເລັກໆນ້ອຍໆເນາະ ທີ່ວ່າເຮົາລວບລວມເອົາຈຳນວນຫຼາຍໆຄົນເນາະ. ຕອນເຊົ້າເນາະ ເດັ່ນສຸກປະເສີດ ພ້ອມດ້ວຍທີມງານເນາະ ຂໍຕາງໜ້າທີມງານຈິດອາສາຮ່ວມກັນປັນສຸກ ເມືອງຫົງສາ ແຂວງໄຊສົມບູນ ຂໍມອບເຄື່ອງອຸປະໂພກປະເພດຕ່າງໆເນາະ ເຄື່ອງອຸປະກອນທາງການແພດເນາະ ປ້ອງກັນພະຍາດເນາະ ມອບຕາງໜ້າທາງຄະນະສະເພາະກິດເມືອງຫົງສານີ້ເນາະ ເພື່ອວ່າໄປມອບສານຕໍ່ ມອບບ້ານ ເຂດບ້ານແດງເນາະ ມອບໃຫ້ນາຍບ້ານເນາະ. ລາຍລະອຽດທາງນາຍບ້ານລະຈຸເຮົາລະປະສານໄວ້ແລ້ວເນາະ ມີແຕ່ຈຸເຮົາໄປມັນກະມີຄວາມສ່ຽງຫຼາຍ ທີມງານໄປກະຜູ້ປ້ອງກັນ ຜູ້ປ້ອງກັນຫັ້ນ. ຕົວນີ້ກະຝາກສານຕໍ່ທາງຄະນະສະເພາະກິດ ໃຫ້ສານຕໍ່ທາງງານນີ້ໃຫ້ໄປຮອດໄປເຖິງຜູ້ທີ່ຈຳເປັນຈະໃຊ້ເຄື່ອງຕົວນີ້ແທ້ໆເນາະ. ມາຂອງເຄື່ອງນີ້ກະມາຈາກຫຼາຍພາກສ່ວນເນາະ ທາງບໍລິສັດເນາະ ແລ້ວກະສ່ວນຕົວຂອງບຸກຄົນ ນິຕິບຸກຄົນເນາະ ທີ່ອຸປະຖຳຄ້ຳຊູຊ່ວຍເຫຼືອ ທີ່ຈະເກີດມີງານນີ້ເນາະ. ເຮົາກໍຝາກຄວາມຂອບໃຈໄປທາງພຸ້ນນັ້ນແຫຼະເນາະ. ອັນນີ້ກໍໄລຟ໌ສົດ ເຂົາເຈົ້າກໍຊິຕິດຕາມເບິ່ງ. ຂອບໃຈທີ່ຊ່ວຍກັນເດີ ອຸປະຖຳຄ້ຳຊູເດີ. ຂອບໃຈຫຼາຍໆ. ສະບາຍດີ ສະບາຍດີເບິດທຸກຄົນເນາະ. ສະບາຍດີອີກຄັ້ງໜຶ່ງເນາະ. ມື້ນີ້ຖືວ່າເປັນກຽດຢ່າງແຮງທຸກຄົນທີ່ວ່າມາຮອດມາເຖິງ. ກະຄືເວົ້າແຫຼະ ພາລະກິດເຮົາເລີ່ມແຕ່ມື້ວານພຸ້ນແຫຼະ ມື້ວານຈົນຖືວ່າສອງມື້ເຕັມໆແລ້ວເນາະ. ມື້ນີ້ແມ່ນມາຮອດມາເຖິງແລ້ວ ດັ່ງທີ່ວ່າໄດ້ເຫັນຕາມຄລິບຫັ້ນແຫຼະ. ມື້ນີ້ມີໂອກາດເນາະ ຂໍອະນຸຍາດເອື້ອຍເດີ ໃຫ້ເອື້ອຍເພິ່ນແນະນຳ. ສະບາຍດີເນາະ ເອື້ອຍຊື່ນາງ ສຸລິວອນ ແກ້ວແກ່ນຈັນ ຫົວໜ້າຫ້ອງການຖະແຫຼງຂ່າວເມືອງ ເປັນຄະນະສະເພາະກິດເນາະ ໜ່ວຍງານໂຄສະນາຢູ່ເມືອງຫົງສາຂອງເຮົາເນາະ. ທາງພວກເອື້ອຍກໍເປັນທີມງານໜຶ່ງ ຄືໄດ້ໄປລົງເຜີຍແຜ່ໂຄສະນາເລື່ອງພະຍາດໂຄວິດນີ້ແຫຼະເນາະ. ກໍໄດ້ໄປແຈ້ງເຕືອນແຕ່ລະບ້ານ ໃຫ້ພໍ່ແມ່ປະຊາຊົນມີສະຕິລະວັງຕົວເລື່ອງການພະຍາດເນາະ ແລະກໍແຈ້ງເລື່ອງສະຖິຕິຜູ້ທີ່ຕິດເຊື້ອພະຍາດຢູ່ເມືອງຫົງສາໃຫ້ທຸກມື້ຫັ້ນແຫຼະເນາະ ໃຫ້ນາຍບ້ານເນາະໄດ້ປະກາດແຈ້ງອອກໂທລະໂຄ່ງ ໃຫ້ພໍ່ແມ່ປະຊາຊົນມີສະຕິລະວັງຕົວເລື່ອງພະຍາດໂຄວິດເນາະ. ເພາະວ່າປັດຈຸບັນນີ້ເມືອງຫົງສາຂອງເຮົານີ້ກໍມີສະຖິຕິຕິດພະຍາດໂຄວິດນີ້ກໍສູງສົມຄວນເນາະ 123 ຄົນ. ດຽວນີ້ກໍພວກເຮົາກໍມີບ້ານແດງຢູ່ເຈັດບ້ານເນາະ ກໍຄືບ້ານນ້ຳຄຸຍ, ບ້ານຄອນບັດ, ບ້ານຖ້ຳດິນ, ບ້ານທ່າເຮືອ, ພູປ້ອມມານ ແລະ ສັນປ່າຕອງເນາະ. ກໍຮູ້ສຶກວ່າບ້ານເຮົາ ຂອງເຮົານີ້ກໍພະຍາດນີ້ກໍຄືວ່າມັນແຜ່ລາມກະຈາຍວົງກວ້າງແລ້ວເນາະ. ເຮັດແນວໃດພວກເຮົາຕ້ອງມີສະຕິລະວັງຕົວ ໂດຍປະຕິບັດຕາມແຈ້ງການຂອງຄະນະສະເພາະກິດຂອງເຮົາແຫຼະເນາະ. ແລ້ວກໍຂໍຂອບອົກຂອບໃຈເນາະ ທາງທີມງານໜ່ວຍຈິດອາສາ ທີ່ມີຈິດໃຈສັດທາເນາະ ມາຊ່ວຍເມືອງຫົງສາຂອງເຮົາ ກໍໂດຍສະເພາະແມ່ນບ້ານແດງ ພາຍໃນເຈັດບ້ານຫັ້ນ. ຂ້າພະເຈົ້າກໍຕາງໜ້າເນາະ ປະຊາຊົນຊາວເມືອງຫົງສາຂອງເຮົາກໍຮູ້ສຶກພູມໃຈ ແລະ ຂໍຂອບໃຈເນາະ ແລະ ກໍຢາກໃຫ້ພວກທ່ານບໍ່ຕ້ອງລືມ ແລະ ກໍບໍ່ຕ້ອງຖິ້ມຕ້ອງປະ ອັນພວກເຮົາເນາະ ໂດຍສະເພາະແມ່ນວຽກງານໂຄສະນາໃຫ້ເຮົານີ້ແຫຼະ ຊ່ວຍສັງຄົມນີ້ແຫຼະ. ອັນນີ້ມັນເປັນສິ່ງທີ່ດີເນາະ ແລ້ວກໍເປັນຕາໜ້າຍົກຍ້ອງຊົມເຊີຍນຳພວກນ້ອງເດີ. ຂໍໃຫ້ຮັກສາມູນເຊື້ອ ແລ້ວກໍເຮັດໃຫ້ດີກວ່າເກົ່າຫັ້ນແຫຼະເນາະ. ອັນນີ້ກໍແມ່ນຄຳແນະນຳຂອງເອື້ອຍເພິ່ນເນາະ. ໂອ້ ຖືວ່າຕໍ່ໄປເນາະ ຢາກຖາມອີກຄຳຖາມໜຶ່ງເນາະ. ຫຼັງຈາກທີ່ວ່າພວກຂ້າພະເຈົ້າ ຫຼືວ່າທາງທີມງານເຮົາຫັ້ນນະ ໄດ້ມາມອບເຄື່ອງນີ້ແລ້ວ ເອື້ອຍມີແຜນຈະເຮັດແນວໃດເລີຍເນາະ? ໂຕນີ້ຫວາ ພວກເຮົາກໍຊິນຳໄປລົງມອບຕົວຈິງເນາະ ໃຫ້ນາຍບ້ານ ເພາະວ່າພວກເຮົາກໍໄດ້ລົງໂຄສະນາເນາະ ເຄື່ອນໄຫວວຽກງານໂຄສະນາໄປນຳ ແລ້ວກໍເອົາເຄື່ອງນີ້ໄປມອບເນາະ ໃຫ້ປະຊາຊົນຜູ້ທີ່ເຂົາເຈົ້າທຸກຍາກຂາດ ຊ່ວງນີ້ກໍອາຫານການກິນຫັ້ນແຫຼະເນາະ ເຄື່ອງໃຊ້ຂອງສອຍປະຈຳວັນນີ້ແຫຼະ ໂດຍສະເພາະແມ່ນຜູ້ຕິດເຊື້ອໂຄວິດນີ້ ເພາະວ່າເຂົາເຈົ້າກໍຕິດພະຍາດແລ້ວເນາະ ໝົດຄອບຄົວເນາະ ຖືວ່າບໍ່ມີຜູ້ໄປຫາຢູ່ຫາກິນ ບໍ່ມີຜູ້ໄປສວນຕາງ ແລະ ບໍ່ມີແຮງງານ ບໍ່ມີລາຍຮັບຫຍັງ ຫາຫຍຸ້ງຍາກ ກໍຄືດຽວນີ້ຢູ່ສູນຂອງເຮົານີ້ມັນມີເດັກນ້ອຍ ມີຜູ້ເຖົ້າ ຜູ້ພິການນະ ມີແມ່ມານ ແມ່ລູກອ່ອນ ພວກນີ້ນະ ແຕ່ພວກນີ້ນີ້ມັນຊິເວົ້າໄປແລ້ວ ອາຫານການກິນນີ້ເປັນສິ່ງສຳຄັນສຳລັບເຂົາເຈົ້າຫຼາຍນະ ເພາະວ່າຄືໃຫ້ເຮົາເນາະ ຄົນປົກກະຕິ ມື້ໜຶ່ງບໍ່ໄດ້ກິນເຮົາຍັງຢູ່ໄດ້ແມ່ນບໍ່? ບັດນີ້ເຂົາມີເດັກນ້ອຍ ມີແມ່ມານ ມີຜູ້ເຖົ້າຜູ້ແກ່ນີ້ນະ ເລື່ອງຄວາມຕ້ອງການອາຫານ ທາງດ້ານຮ່າງກາຍ ເພື່ອໄປຕອບສະໜອງໃຫ້ຮ່າງກາຍເຮົາມີສຸຂະພາບແຂງແຮງເນາະ. ຖ້າມີຄວາມສ່ຽງ ພວກເຮົາກໍບໍ່ຮູ້ເດ້ເນາະວ່າພະຍາດນີ້ມັນມາແນວໃດເນາະ ມັນກໍມາຕິດໄປໝົດຫັ້ນແຫຼະເນາະ ເພາະວ່າພະຍາດນີ້ມັນກໍເປັນຄົນກັບຄົນເນາະ. ມັນວ່າ ເອົາ ຂອບໃຈຫຼາຍເດີ ໂດຍໆ ຂອບໃຈເດີ ຂອບໃຈຫຼາຍໆເນາະ. ຜ່ານໄປເມື່ອກີ້ທີ່ວ່າໄດ້ສຳພາດເພິ່ນກໍແມ່ນທາງເອື້ອຍສຸລິວອນ ຈັ່ງໃດກໍຂໍໃຫ້ເພິ່ນເນາະ ໂຊກດີຢູ່ດີມີແຮງຫັ້ນແຫຼະ. ຕໍ່ໄປເນາະ ຂ້າພະເຈົ້າຈະຂໍສຳພາດຫົວໜ້າໜ່ວຍງານ ໜ່ວຍສະເພາະກິດເນາະ ເຖິງເປັນຫົວໜ້າເນາະ ກໍບໍ່ຮູ້ວ່າຊື່ຫຍັງ ດຽວໄປຕິດຕາມນຳກັນເລີຍທຸກຄົນ. ຕື່ນເຕັ້ນ ຕື່ນເຕັ້ນ. ເອົາ ສະບາຍດີເນາະ ເຈົ້າ ສະບາຍດີ. ອັນນີ້ເປັນຫົວໜ້າໜ່ວຍງານສະເພາະກິດເນາະ ຂໍອະນຸຍາດເດີ ອັນແລກ ໃຫ້ຫົວໜ້າແນະນຳວິທີການປ້ອງກັນໂຄວິດເນາະ. ເຈົ້າ ຊ່ວງນີ້ເນາະ ເມືອງລອງຊານເຮົາຕົກຢູ່ໃນຊ່ວງທີ່ວ່າວິກິດຫຼາຍນະ ຢາກໃຫ້ຫົວໜ້າແນະນຳວ່າເຮົາຈະຄວນເຮັດແນວໃດ ປະຕິບັດແນວໃດ. ທຳອິດນີ້ ພາຍຫຼັງທີ່ ເຈົ້າ ຂ້າພະເຈົ້າຊື່ຕູ້ຢ່າງເນາະ ເຊຍຍິງ ເປັນຄະນະສະເພາະກິດເມືອງລອງຊານເນາະ. ໂດຍໄລຍະນີ້ເປັນໄລຍະທີ່ເມືອງລອງຊານເຮົາໄດ້ຮັບການຕິດເຊື້ອພະຍາດໂຄວິດ-19 ເນາະ ນັບແຕ່ວັນທີ 25 ເດືອນກັນຍາ ມາຮອດວັນທີ 8 ຕຸລານີ້ເນາະ ເຊິ່ງມີຈຳນວນ 123 ຄົນແລ້ວທີ່ຕິດເຊື້ອພະຍາດໂຄວິດ-19 ແລ້ວກະໃນນັ້ນມີເຈັດບ້ານເນາະ. ສະນັ້ນນີ້ຄະນະສະເພາະກິດຂອງພວກເຮົາກໍໄດ້ຮ່າງແຈ້ງການເນາະ ໃຫ້ບັນດາບ້ານໃນທົ່ວເມືອງລອງຊານນີ້ ເປັນຕົ້ນແມ່ນປິດບ້ານ ປິດບ້ານ. ຈາກນັ້ນກໍມີຄະນະທີມງານປະຊາສຳພັນເນາະ ຈະໄດ້ລົງໄປປະຊາສຳພັນກ່ຽວກັບການເຮັດສຸຂະສຶກສາກ່ຽວກັບການປ້ອງກັນເນາະ. ແລະ ວິທີປ້ອງກັນນີ້ພວກເຮົາກະສຳຄັນແມ່ນປິດບັນດາຮ້ານ ເປັນຕົ້ນວ່າຮ້ານຕັດຜົມ, ຮ້ານເສີມສວຍເນາະ, ຮ້ານອາຫານນະ, ຮ້ານຊົມແຊວຕ່າງໆເນາະ. ມາຮອດປັດຈຸບັນນີ້ຈຳນວນຄົນທີ່ໄດ້ ປະຊາຊົນທີ່ຕິດເຊື້ອນັ້ນກະນອນຢູ່ສູນນີ້ ສູນທີ 1 ຢູ່ບ້ານອາບິນເນາະ. ແລະ ສູນທີ 1 ນີ້ຄົບຮອບ 14 ມື້ກັບມື້ນີ້ແລ້ວ ແລະ ເຮົາກຽມຈະປົດປ່ອຍເຂົາເຈົ້າອອກ ແລະ ສູນທີ 2 ນີ້ກໍຫາກໍໄດ້ປະມານ 10 ມື້ນີ້ເນາະ ທີ່ໄດ້ມາອຸປະຖຳຊ່ວຍຄະນະສະເພາະກິດຂອງພວກເຮົາຊຸມນີ້ ກໍພວກເຮົາກໍຕາງໜ້າແຕ່ລະບ້ານ ແລ້ວກໍສຳລັບບຸກຄົນທີ່ຕິດເຊື້ອ ຂອບໃຈມາຍັງພວກນ້ອງ ແລ້ວກໍອວຍພອນໃຫ້ພວກນ້ອງມີອາຍຸໝັ້ນຂວັນຍືນ ມີສຸຂະພາບແຂງແຮງ ປາສະຈາກໂລກພະຍາດໂຄວິດ-19 ຕະຫຼອດໄປເນາະ. ຂອບໃຈຫຼາຍ ເຈົ້າ ເຊັ່ນກັນເດີ ໂດຍ ເຈົ້າ ຂອບໃຈຫຼາຍ ໂຊກດີ ກັບກ່ອນເດີ ໂດຍໆ ຂອບໃຈເດີ. ອ້າຍ ເມື່ອຍ. ຜ່ານໄປເມື່ອກີ້ແມ່ນການສຳພາດຂອງທ່ານຫົວໜ້າໜ່ວຍງານສະເພາະກິດເມືອງເຮົາເນາະ. ຫຼັງຈາກທີ່ວ່າມອບເຄື່ອງແລ້ວເນາະ ທາງທີມງານໜ່ວຍສະເພາະກິດເພິ່ນກໍໄປມອບຕໍ່ສານຕໍ່ໄດ້ທຸກຄົນ. ຕອນນີ້ກຳລັງອອກໄປແລ້ວ. ສູ້ໆ ສູ້ເດີ. ໂອເຄ ອັນນີ້ທາງທີມງານເພິ່ນຈະອອກໄປເນາະ ປະຕິບັດຕົວຈິງໄປເລີຍໄດ໋ນີ້ນະ. ທາງລົດອັນນັ້ນເນາະ ອັນນີ້ແມ່ນລົດເຮົາ. ຈັ່ງໃດທີມງານເຮົາມື້ນີ້? ໂອເຄ ໂອເຄ ດີໃຈຫຼາຍ ສູ້ໆ ສູ້ໆ ຫຼາຍ ແຕ່ວ່າກໍສ່ຽງຢູ່ ມີຄວາມຢ້ານໜ້ອຍໜຶ່ງ. ເຈົ້າ ເຈົ້າ ເຈົ້າ. ອັນນີ້ຫຼັງຈາກທີ່ວ່າເຮົາອັນນັ້ນເນາະ ໄປມອບຂອງມອບເຄື່ອງອັນເດີແລ້ວເນາະ ມອບປຶບເຂົາກໍໄປປັບເລີຍເນາະ ແມ່ນແຫຼະ ໄປແຈກຕໍ່ ໄປສານຕໍ່ວຽກງານທີ່ວ່າເຮົາໄປນະ. ດຽວຈະມາຖາມເນາະ ດຽວຈະມາຖາມອັນນ່າ ຫົວໜ້າໜ່ວຍງານເຮົາເນາະ ຫົວໜ້າເຂດ ວ່າເປັນຈັ່ງໃດ ມີຄວາມຮູ້ສຶກແນວໃດທີ່ວ່າຜົນສຳເລັດໃນມື້ນີ້. ທ່ານຫົວໜ້າ ມີຄວາມຮູ້ສຶກແນວໃດ ເນາະ? ກະກ່ອນອື່ນເບິດກະສະບາຍດີກ່ອນເນາະ. ຂ້າພະເຈົ້າກະໃນນາມທີ່ວ່າຫົວໜ້ານຳພາເນາະ ແລ້ວກະທີມງານຮ່ວມກັນປັນສຸກນີ້ແຫຼະເນາະ ແຕ່ງຕັ້ງກັນຂຶ້ນມາໂດຍທີ່ວ່າຫຼາຍໆຄົນເນາະ ທີ່ວ່າມີກະຈິດກະໃຈທີ່ຈະແບ່ງປັນເນາະ ແບ່ງປັນຄວາມສຸກໃນນາມເພື່ອນມະນຸດດ້ວຍກັນເນາະ ຊ່ວຍເຫຼືອກັນເລັກໆນ້ອຍໆເນາະ ຄົນລະ 5 ຄົນລະ 10 ຄົນລະ 10 ລະ 20 ເນາະ ລວບລວມກັນ ຈຶ່ງຄ່ອຍເກີດມີງານນີ້ເນາະ. ແມ່ນ ກໍແມ່ນທ່ານຫົວໜ້າທ່ານໜຶ່ງເນາະ ເປັນຈັ່ງໃດທີ່ວ່າໄດ້ມີສ່ວນຮ່ວມໃນທີມ? ສະບາຍດີເນາະເຈົ້າ ຮູ້ສຶກພາກພູມໃຈ ບອກບໍ່ຖືກເລີຍວ່າແນວໃດ ແຕ່ວ່າເຮົາຍັງຊິມີຊຸດຕໍ່ໄປຢູ່ ຖ້າວ່າ ມີຜູ້ມາຊ່ອຍອຸປະຖຳພວກເຮົານຳກັນຫຼາຍໆຄົນລະ ແບ່ງປັນກັນຜູ້ລະເລັກຜູ້ລະໜ້ອຍ ມັນເປັນກ້ອນໃຫຍ່ໆຂຶ້ນມາໄດ້. ສິ່ງທີ່ຕ້ອງການຂາດເຫຼືອປັດຈຸບັນນີ້ ທາງເມືອງເຂົາເຈົ້າຮ້ອງຂໍແມ່ນເກີບບຸດ. ແມ່ນ. ເກີບບຸດທີ່ວ່າໃສ່ປ້ອງກັນ ທີ່ວ່າທີມແພດເຂົ້າໄປພາກສະໜາມຕົວຈິງຫັ້ນ ເຂົາເຈົ້າມີແຕ່ຄູ່ດຽວ ເຂົາເຈົ້າວ່າ ໄປສີດຂ້າພົ່ນເຊື້ອກະຍາກ ໃຊ້ແຕ່ຄູ່ດຽວ ມາລະມາສີດນ້ຳຢາໃສ່ ເຂົາເຈົ້າຢາກມີເພີ່ມອີກຜູ້ລະຄູ່. ອັນນີ້ມັນຈຳເປັນແທ້ໆເດ້. ຈຳເປັນແທ້ໆ ມີ 10 ຄູ່ ເຂົາເຈົ້າຕ້ອງການແຕ່ 10 ຄູ່ ພີ່ນ້ອງ. ຄັນຜູ້ໃດທີ່ວ່າຢາກສານຕໍ່ໂຕນີ້ລະແມ່ນໃຫ້ຕິດຕໍ່ມາທາງທ່ານເຄນ ທາງທີມງານພວກເຮົາເບິດຄູ່ທຸກຄົນໄດ້ເນາະເຈົ້າ. ເອົາ ສອງຄົນນີ້ເດ້ ເປັນຈັ່ງໃດ? ໄຫວຢູ່. ມີແຕ່ຊູສອງນິ້ວເນາະ ໄຫວຢູ່. ສູ້ກັບໂຊ ສູ້ກັບພະຍາດໂຄວິດນີ້ດ້ວຍກັນ. ໄດ້ ຜ່ານພົ້ນ. ຫຼັງຈາກທີ່ວ່າເຮົາໄປມອບຢູ່ອັນນາ ທາງໜ່ວຍງານສະເພາະກິດ ກໍຄືຢູ່ທາງຫ້ອງການປົກຄອງເມືອງເຮົາແລ້ວເນາະ. ຕອນນີ້ເຮົາກໍມາອີກຈຸດໜຶ່ງ ກໍຄືບ້ານໂພນເຫຼົ່າເນາະ. ຕອນນີ້ມາຮອດຫ້ອງການບ້ານແລ້ວ ຈະມາມອບເຄື່ອງເປັນຈຳນວນໜຶ່ງກ່ອນ ເພາະວ່າຈະມາມອບໃຫ້ແຕ່ລະບຸກຄົນເລີຍກໍບໍ່ໄດ້ເນາະ. ທາງທີມງານເພິ່ນຈະມາມອບໃຫ້ທາງບ້ານເປັນຕົວແທນເລີຍທຸກຄົນ. ມອບໃຫ້ທາງບ້ານໃນບ້ານເນາະ. ນີ້ຈະຮັກສາໄລຍະຫ່າງແບບນີ້ທຸກຄົນ. ມອບຕາມຈຳນວນເຄື່ອງທີ່ວ່າໄດ້ຂຶ້ນແຜນມາເນາະ. ສະບາຍເລີ. ສະບາຍເລີ. ຍັດມີຄົນຫວາ? ແມ່ນແຫຼະ. ໂອ້ຍ ອັນນີ້ກໍແມ່ນນາຍບ້ານເນາະ ບ້ານໂພນເຫຼົ່າ ເພິ່ນມາຖ້າຮັບເອົາເຄື່ອງອັນນີ້ຫັ້ນລະ. ເມື່ອແນວເມື່ອຄົນຕິດໂຄວິດດະກຸງອີນຳໝູ່ຄົນລະເຮັດເກີນະ ຄົນລະ ສີ່ເອີ. ສີ່ຄົນ ໂອ້ ສີ່ຄົນຫວາ? ຫ້າຫວາ? ໂອ້ ຫ້າກັບຄົນນີ້ ຄົນບ້ານນອກນັ້ນແຫຼະ. ໂອ້ ຕິດຫ້າຄົນເລີຍເນາະ ເປັນຄອບຄົວເລີຍຫວາ? ແມ່ນແຫຼະ. ໂອ້ ຫຼາຍເນາະ ຖືວ່າເປັນບ້ານທີ່ວ່າພື້ນທີ່ສ່ຽງເນາະທຸກຄົນເນາະ ຕິດເປັນຄອບຄົວເລີຍ. ເຈົ້າໄປກວດຢູ່ໃສບັດນີ້? ມັນວ່າ ມັນເຂົ້າໄປໂຮງຮຽນ ມຊ ຫວາ? ມຊ ມັນເບິດເນາະ. ສູນປິ່ນປົວຂອງເມືອງລ້ອງຊານກໍຄືປົວຢູ່ ມຊ. ສາມຄົນເຂົາໄປ ແຕ່ວ່າລູກເຂົາໄປຝາກຢູ່ນຳພໍ່ເຖົ້າເຂົາຫັ້ນ ຢູ່ນຳຄູ່ຫັ້ນເດ້. ເຂົາກວດວ່າມີ ມີເຊື້ອຫັ້ນເນາະ. ຜົນບວກ ແລ້ວເຂົາກໍເລີຍກັບມາ. ຕອນນີ້ຫຼັງຈາກທີ່ວ່າໄປມອບເຄື່ອງໃຫ້ໃນບ້ານເນາະ ທາງທີມງານ ມອບແລ້ວ ມອບແລ້ວ ເຮົາກໍຈະໄປຕໍ່ອີກ ໄປມອບໃຫ້ທາງບ້ານເຮົາເນາະ ກໍຄືບ້ານສຳຄອນ ມອບໃຫ້ຈຸໜ່ວຍງານທີ່ວ່າເພິ່ນປ້ອງກັນເນາະ ປ້ອງກັນໂຄວິດ ທີ່ວ່າຍາມຕາມທາງລົດ ຕາມທາງລົດຫັ້ນແຫຼະ. ດຽວໄປເຈີກັນຢູ່ພຸ້ນເລີຍທຸກຄົນ. ກ່ຽວກັບນ້ຳດື່ມນ້ຳຫຍັງກະຢ່າຕ່າງໆ. ອັນນີ້ເຮົາຈະໃຫ້ອັນລະອຽດທີ່ວ່າລາຍການ. ອັນນີ້ເປັນການສັງລວມລາຍລະອຽດສະຫຼຸບຍອດເງິນເນາະ ວ່າມັນຈະຍັງເຫຼືອຢູ່ເທົ່າໃດ ຕົກຄ້າງເທົ່າໃດຫັ້ນ. 684 684 ເພື່ອໃຫ້ທຸກຄົນທີ່ວ່າອຸປະຖຳນຳກັນຫັ້ນຮັບຮູ້ ແລ້ວກໍມາສະຫຼຸບລວມນຳກັນໄປເນາະ. ຍອດງົບທີ່ວ່າໃຊ້ຈ່າຍເລີ່ມແຕ່ມື້ວານເນາະ ແມ່ນເກີນທຸກຄົນ ເກີນ 20 ປາຍພັນເນາະ. 20 ປາຍພັນ ມອບໃຫ້ຈ້າງ ເຮົາບໍ່ໃຫ້ມັນເຫຼືອ ບໍ່ໃຫ້ພີ່ນ້ອງຕົກມົກຕົກໃຈວ່າມັນຊິເຫຼືອຊິຫຍັງຕ່າງ ພວກເຮົາບໍ່ເຮັດແບບນັ້ນເນາະ. ຕໍ່ໄປ ໄດ້ຈົກຖົງ ຈົກຖົງ ເພີ່ມເຕີມ ໜ້ອຍດຽວເນາະ ບໍ່ເປັນຫຍັງ ເລັກໆນ້ອຍໆ ເລັກໆນ້ອຍໆ. ໄປມອບນ້ຳດື່ມກາເຟນີ້ໃຫ້ດ່ານເນາະ ຈຸດດ່ານບ້ານວັງຫຼວງ ແລ້ວກໍບ້ານສຳຄອນເນາະ. ໂອເຄ ໄປສຳຄອນກ່ອນເນາະ. ໂອເຄ ໄປກັນເລີຍ ຕົວເອງກໍໄປກັນເລີຍ. ໂອເຄ ຕອນນີ້ມາຮອດສຳຄອນແລ້ວເນາະ ບ້ານເຮົາເອງ. ໂອເຄ ກໍໄດ້ ໃຫ້ນ້ຳຈິດນ້ຳໃຈເລັກໆນ້ອຍໆເນາະ ທາງທີມງານເພິ່ນໄດ້ມອບເນາະ ໃຫ້ກຳລັງໃຈຫັ້ນແຫຼະ ຮ່ວມກັນປັນໃຈແບບນີ້ຫັ້ນແຫຼະທຸກຄົນ. ມອບເນາະ ດຽວຂໍຖ່າຍຮູບໃຫ້ເຂົາແປັບໜຶ່ງເດີທຸກຄົນ. ມາຮອດຈຸດສຸດທ້າຍແລ້ວນະ ບ່ອນສຸດທ້າຍແລ້ວ ກໍຄືດ່ານຍາມວັງຫຼວງເນາະ. ນ້ຳຈິດນ້ຳໃຈເລັກໆນ້ອຍໆເນາະ ໃຫ້ເພື່ອເປັນກຳລັງຈິດກຳລັງໃຈໃນການເຮັດວຽກຕໍ່ເນາະ. ໂອເຄ ທຸກຄົນ ຖ່າຍຮູບກ່ອນ. ມາຮອດນີ້ເນາະ ຖືວ່າສຳເລັດເສັດສິ້ນ. ເປັນແນວໃດທີມງານ ທາງທີມງານເຮົາໝົດທຸກຄົນ? ໃຈຢູ່ເນາະ ແຕ່ກໍສູ້ ສູ້ ເພາະວ່າສູ້ບໍ່ສູ້ມັນສຳເລັດໄປດ້ວຍດີແລ້ວທຸກຄົນ. ໂອ້ ແຕ່ວ່າກະມີຄວາມກະຕືລືລົ້ນໜ້ອຍໜຶ່ງ ເພາະວ່າໄປໃນພື້ນທີ່ທີ່ວ່າແອອັດ ແລະກະມີຄວາມສ່ຽງແດ່ນະທຸກຄົນ. ແບບນີ້ຫັ້ນແຫຼະ ການແບ່ງປັນຄວາມສຸກມັນກະບໍ່ໄດ້ວ່າຈະງ່າຍເນາະທຸກຄົນເນາະ. ເປັນຈັ່ງໃດທາງທີມງານເຮົາທາງຫຼັງເນາະ ຫົວໜ້າທີມເຮົາເປັນແນວໃດມື້ນີ້ນະ? ຮູ້ສຶກວ່າຫາຍເມື່ອຍເລີຍເນາະ ເຂົ້າສວຍກັບພາທ່ຽງບໍ່ໄດ້ກິນເລີຍເນາະ ເບິດແລ້ວນະ ກໍຖືວ່າສຳເລັດເນາະ ເພາະວ່າຈະມີອຸປະສັກຫຼາຍຢ່າງກໍຢ່າ ເຮົາກໍຟັນຝ່າໄປນຳກັນເນາະ. ຖ້າບໍ່ມີທີມງານເນາະ ຖ້າບໍ່ມີຜູ້ອຸປະຖຳ ມັນກໍ ແມ່ນ ຈະເກີດຂຶ້ນບໍ່ໄດ້ ແລ້ວກໍປິດລົງທ້າຍບໍ່ໄດ້ດີໄດ້ງາມແບບນີ້ເນາະ. ອັນນີ້ກໍຊົມເຊີຍເນາະ ມາຢ່າງທີ່ວ່າທຸກຄົນທີ່ມີສ່ວນຮ່ວມເນາະ ທັງຜູ້ຢູ່ເບື້ອງໜ້າ ຜູ້ຢູ່ເບື້ອງຫຼັງເນາະ ຜູ້ທີ່ໂອນເງິນມາ ຜູ້ທີ່ສົ່ງເປັນເຄື່ອງມາເນາະ ອຸປະກອນຫຍັງຕ່າງໆເນາະ ຈົນເຮົາກໍມອບໃຫ້ຈົນວ່າໝົດເລີຍແຫຼະເນາະ ເກີນບັນຊີໄປກໍ 20 ປາຍພັນເນາະ. ເກີນບັນຊີ ແຫຼະເນາະ ກໍບໍ່ເປັນຫຍັງ ແລ້ວເພິ່ນວ່າຈະເອົາອອກຕື່ມອີກຊັ້ນນະ. ເອົາ ຫົວໜ້າໃຫຍ່ເຮົານີ້ເດ້ ເປັນຈັ່ງໃດ? ພາກພູມໃຈຫຼາຍພີ່ນ້ອງ ແລະເປັນກຳລັງໃຈໃຫ້ພວກເຮົາເຮັດໂຄງການຕໍ່ໄປອີກ ຍັງຊິມີອີກຫຼາຍ ຫຼາຍຊຸດທີ່ພວກເຮົາຈະເຮັດດຳເນີນການຕໍ່ໄປ ພວກເຮົາຊິສູ້ນຳກັນ. ເງິນກີບ 1 ບາດ 1 ທຸກສະຕາງ ພວກເຮົາບໍ່ໄດ້ເອົາເຂົ້າມາແລ້ວ ພວກເຮົາຊິເອົາມາໃສ່ຖົງຕົວເອງ ບໍ່ ພວກເຮົາບໍ່ເຮັດແບບນັ້ນ ພວກເຮົາຈະບໍ່ໃຫ້ມັນເຫຼືອ ໃຫ້ທຸກຄົນໄດ້ຮູ້ໄດ້ເຫັນວ່າພວກເຮົາໃຫ້ແທ້ທຳຈິງເນາະ. ມັນກໍມີຕາມຂັ້ນຕອນຕາມທີ່ວ່າເຮົາໄດ້ອັບລົງເນາະ ທາງໂຊຊຽວເນາະ ເພາະວ່າກໍໄດ້ອັບລົງ ບໍ່ວ່າຈະເປັນທາງຕິກຕັອກ ເຟສບຸກບໍ. ເຮົາສອງຄົນນີ້ເດ້ ເປັນແນວໃດ? ດີໃຈຫຼາຍເນາະ ສູ້ໆ ຜູ້ຕິດໂຄວິດ ຜ່ານໄປດ້ວຍກັນ. ແມ່ນ ຜ່ານວິກິດນີ້ໄປນຳກັນເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ ຂ້າພະເຈົ້າພ້ອມດ້ວຍທີມງານເນາະ ທີມງານ ຂໍລາທ່ານຜູ້ຊົມໄປກ່ອນ. ແມ່ນ ຂໍລາທ່ານຜູ້ຊົມໄປກ່ອນເນາະ. ໂອເຄທຸກຄົນ ບາຍບາຍ ບາຍ ແມັດ ບາຍບາຍ ອັນນີ້ບໍ່ຢາກອອກ ໂຊກດີ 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 ຄັ້ງໜ້າພົບກັນໃໝ່.